ປະຊາຊົນບັນດາເຜົ່າແຂວງບໍ່ແກ້ວໄດ້ມີຄວາມຕື່ນຕົວ ພາກັນອອກໄປໃຊ້ສິດຂອງຕົນເພື່ອເລືອກເອົາຜູ້ແທນ. ປະຊາຊົນບັນດາເຜົ່າຂອບເຂດທົ່ວປະເທດ ກໍຄືແຂວງບໍ່ແກ້ວ ໄດ້ມີຄວາມຕື່ນຕົວໃນການອອກໄປໃຊ້ສິດຂອງຕົນເພື່ອເລືອກເອົາຜູ້ແທນຢ່າງໃຈຈົດໃຈຈ່ອ. ການເປີດຫີບບັດແມ່ນໄດ້ເປັນເອກະພາບກັນໃນທົ່ວປະເທດ ນັບແຕ່ເວລາ 7 ໂມງເຊົ້າເປັນຕົ້ນໄປ ແລະ ຈະປິດຫີບບັດໃນເວລາ 17 ໂມງຂອງວັນດຽວກັນ ກໍຄືມື້ນີ້ ວັນທີ 22 ກຸມພາ 2026. ສຳລັບແຂວງບໍ່ແກ້ວແມ່ນມີໜ່ວຍເລືອກຕັ້ງທັງໝົດ 202 ໜ່ວຍ ແລະ ມີຜູ້ມີສິດປ່ອນບັດເລືອກຕັ້ງ 132,290 ຄົນ, ຍິງ 65,277 ຄົນ. ສຳລັບໜ່ວຍເລືອກຕັ້ງທີ 14 ຢູ່ສະໂມສອນແຂວງບໍ່ແກ້ວນີ້ ມີທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ແລະ ທ່ານນາງ ທຸມມາລີ ວົງພະຈັນ ກຳມະການສູນກາງພັກ ຄະນະປະຈຳສະພາແຫ່ງຊາດ, ປະທານກຳມາທິການຍຸຕິທຳ, ປະທານຄະນະສະມາຊິກສະພາແຫ່ງຊາດເພດຍິງ, ຮ່ວມໃຊ້ສິດປະຊາທິປະໄຕເລືອກເອົາສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 5 ແຂວງບໍ່ແກ້ວ, ໂດຍມີການນຳຂັ້ນແຂວງ, ການນຳເມືອງ, ພະນັກງານ, ອຳນາດການປົກຄອງບ້ານ ແລະ ປະຊາຊົນຜູ້ມີສິດປ່ອນບັດ ໄດ້ມາໃຊ້ສິດຂອງຕົນຢ່າງເປັນຂະບວນຟົດຟື້ນ. ໃນນີ້ເຂດເລືອກຕັ້ງເມືອງຫ້ວຍຊາຍມີ 74 ໜ່ວຍເລືອກຕັ້ງ, ມີຜູ້ມີສິດປ່ອນບັດຈຳນວນ 56,526 ຄົນ, ຍິງ 27,514 ຄົນ. ເຂດເລືອກຕັ້ງເມືອງຕົ້ນເຜິ້ງມີ 24 ໜ່ວຍເລືອກຕັ້ງ, ມີຜູ້ມີສິດປ່ອນບັດເລືອກຕັ້ງຈຳນວນ 23,185 ຄົນ, ຍິງ 10,994 ຄົນ. ເຂດເລືອກຕັ້ງເມືອງເມິງມີ 23 ໜ່ວຍເລືອກຕັ້ງ, ມີຜູ້ມີສິດປ່ອນບັດເລືອກຕັ້ງຈຳນວນ 11,090 ຄົນ, ຍິງ 5,422 ຄົນ. ເຂດເລືອກຕັ້ງເມືອງຜາອຸດົມມີ 44 ໜ່ວຍເລືອກຕັ້ງ, ມີຜູ້ມີສິດປ່ອນບັດເລືອກຕັ້ງຈຳນວນ 29,092 ຄົນ, ຍິງ 14,509 ຄົນ ແລະ ເຂດເລືອກຕັ້ງເມືອງປາກທາມີ 29 ໜ່ວຍເລືອກຕັ້ງ, ມີຜູ້ມີສິດປ່ອນບັດເລືອກຕັ້ງຈຳນວນ 14,418 ຄົນ, ຍິງ 6,995 ຄົນ. ເພື່ອຮັບປະກັນໃຫ້ແກ່ການເລືອກຕັ້ງຄັ້ງນີ້ໃຫ້ມີຜົນສຳເລັດ, ທາງຄະນະຮັບຜິດຊອບການປ່ອນບັດແມ່ນໄດ້ສຸມໃສ່ປະຕິບັດໜ້າທີ່ຂອງຕົນຢ່າງຕັ້ງໜ້າ, ໂດຍໄດ້ແຕ່ງຕັ້ງໃຫ້ທີມງານເອົາຫີບເຄື່ອນທີ່ນຳໄປໃຫ້ຜູ້ມີສິດປ່ອນບັດ, ໂດຍສະເພາະແມ່ນຜູ້ອາຍຸສູງ, ໄປມາຍາກ ແລະ ເຈັບເປັນກະທັນຫັນ ໄດ້ໃຊ້ສິດຄົບຕາມຈຳນວນ, ເພື່ອເຮັດໃຫ້ການເລືອກຕັ້ງຄັ້ງນີ້ບັນລຸຜົນສຳເລັດຕາມຄາດໝາຍ, ບໍ່ວ່າຈະເປັນການນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນ 100, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບຫຼັກການ 100 ສ່ວນ 100, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບ ແລະ ມີຄວາມປອດໄພ 100 ສ່ວນ 100 ແລະ ນຳພາວຽກງານປ່ອນບັດເລືອກຕັ້ງໃຫ້ໄດ້ຮັບປະກັນຄວາມໂປ່ງໃສ ແລະ ສຳເລັດຕາມກຳນົດເວລາ 100 ສ່ວນ 100. ຄາດຄະເນວ່າ ແຕ່ເລີ່ມເປີດຫີບບັດຈົນຮອດເວລາປິດຫີບບັດ ເພື່ອສັງລວມ ແລະ ນັບຄະແນນ ແມ່ນໃຫ້ໄດ້ຕາມຄາດໝາຍທີ່ວາງໄວ້ 400 ສ່ວນ 100.